ພວກເຈົ້າຮູ້ບໍ່ວ່າ ຢູ່ບ້ານຂອງຂ້ອຍມີສິ່ງທີ່ເປັນປັດໄຈພື້ນຖານຂອງການດຳລົງຊີວິດເກືອບວ່າທຸກຢ່າງໃດ໋ ເຊັ່ນວ່າເລື່ອງອາຫານ ແມ່ນເພິ່ງພາທຳມະຊາດເປັນຫຼັກເນາະ ກະຫາກິນຕາມລະດູການນີ້ແຫຼະ. ຄັນຢາກກິນປາ ກໍພຽງແຕ່ລົງນ້ຳເຊ ປາກະເປັນປາທຳມະຊາດ ແຖມຍັງສົດໃໝ່. ສຳລັບອາຫານຫັ້ນກະມີຫຼາກຫຼາຍເນາະ ແທບຈະບໍ່ໄດ້ຊື້ນະ ຄັນເວົ້າເລື່ອງອາຫານໃດ໋. ສຳລັບຂ້ອຍແລ້ວ ນີ້ຄືສິ່ງທີ່ພູມໃຈ ແລະ ຮູ້ສຶກໂຊກດີຫຼາຍ ທີ່ໄດ້ເກີດຢູ່ບ້ານນອກ. ອັນນີ້ເວົ້າເລື່ອງຄວາມຄິດສ່ວນໂຕຂອງຂ້ອຍເດີ. ຖ້າວ່າຜູ້ໃດມັກອັນແບບດຽວກັບຂ້ອຍ ກໍບໍ່ວ່າກັນເນາະ, ແຕ່ວ່າຜູ້ໃດບໍ່ມັກນີ້ກໍຂໍອະໄພເນາະ, ເພາະວ່າຄວາມມັກ ຫຼືວ່າການໃຊ້ຊີວິດຂອງແຕ່ລະຄົນນີ້ມັນກໍບໍ່ຄືກັນເນາະ. ບາງຄົນເຂົາເຈົ້າກໍມັກຢູ່ໃນເມືອງ ຫຼືວ່າມັກແບບຫຍັງຂ້ອຍກໍບໍ່ຮູ້ເນາະ, ແຕ່ສຳລັບຂ້ອຍແລ້ວນີ້ ຂ້ອຍມັກຢູ່ແບບບ້ານຂອງຂ້ອຍນີ້ແຫຼະເນາະ, ຢູ່ບ້ານນອກຄອກນາ ຢູ່ໄຮ່ຢູ່ນາ ແລະ ຂ້ອຍເອງກະເປັນຜູ້ໜຶ່ງທີ່ພະຍາຍາມນຳສະເໜີໃຫ້ທຸກຄົນໄດ້ເຫັນພາບບັນຍາກາດທຳມະຊາດ ການໃຊ້ຊີວິດທີ່ລຽບງ່າຍຂອງຄົນລາວ. ເວົ້າລວມແລ້ວກະຢູ່ໃນຂອບເຂດບ້ານຂອງຂ້ອຍນີ້ແຫຼະ. ດັ່ງນັ້ນ ຖ້າຜູ້ໃດມັກຄລິບແບບນີ້ ຢ່າລືມທຸກຄົນເນາະ ກົດຕິດຕາມໃຫ້ແດ່ ໃຫ້ກຳລັງໃຈດ້ວຍການກົດຕິດຕາມເນາະ. ບໍ່ໄດ້ຂໍຫຍັງຫຼາຍ ບໍ່ໄດ້ຂໍເງິນຂໍຄຳ. ຖ້າວ່າຢາກສະໜັບສະໜູນ ງ່າຍໆ ທຸກຄົນເນາະ ກົດຕິດຕາມ ກົດໄລ ກົດແຊໃຫ້ແດ່. ພຽງສ່ຳນີ້ເຈົ້າກະໄດ້ສະໜັບສະໜູນຊ່ອງຂອງຂ້ອຍແລ້ວ. ຂໍຂອບໃຈເດີ.